ອັດຕາການຮູ້ໜັງສືຂອງຄົນລາວເກືອບເປັນອັນດັບຕ່ຳສຸດຂອງອາຊຽນ. ຄຸນນະພາບຂອງລະບົບການສຶກສາແຕ່ລະປະເທດມີຄວາມສຳພັນໂດຍກົງກັບສະຖານະເສດຖະກິດໂດຍລວມ ແລະ ຄວາມເປັນຢູ່ຂອງປະເທດ. ເຮົາຈະເຫັນວ່າປະເທດທີ່ຈະເລີນ ຫຼື ພັດທະນາແລ້ວ ມັກຈະມີຄຸນນະພາບການສຶກສາທີ່ດີກວ່າປະເທດທີ່ກຳລັງພັດທະນາ ຫຼື ຍັງບໍ່ພັດທະນາ. ສຳລັບການຮວບຮວມຂໍ້ມູນ ແລະ ການຈັດອັນດັບກ່ຽວກັບການສຶກສາທົ່ວໂລກ ສ່ວນໃຫຍ່ຈະກວດສອບກ່ຽວກັບອັດຕາການຮູ້ໜັງສືຂອງຄົນໃນປະເທດ ແລະ ລະດັບຄວາມສຳເລັດທາງການສຶກສາ ແລະ ອື່ນໆ. ທັງນີ້, ເວັບໄຊ World Population Review ໄດ້ເຜີຍບົດລາຍງານການຈັດອັນດັບຄຸນນະພາບລະບົບການສຶກສາທົ່ວໂລກ ປະຈຳປີ 2024 ໃນນັ້ນມີຂໍ້ມູນກ່ຽວກັບອັດຕາການຮູ້ໜັງສື ຫຼື ການອ່ານອອກຂຽນໄດ້ຂອງຄົນໃນປະເທດອາຊຽນ, ເຊິ່ງປະເທດທີ່ນຳໜ້າທີ່ມີອັດຕາການຮູ້ໜັງສືສູງທີ່ສຸດແມ່ນ ສິງກະໂປ ແລະ ບຣູໄນ, ສ່ວນຫວຽດນາມກໍໄດ້ກ້າວຂຶ້ນມາຢູ່ໃນກຸ່ມແຖວໜ້າ, ແຕ່ ສປປ ລາວເຮົາກັບຖືກຖິ້ມຫ່າງໂດຍຢູ່ໃນອັນດັບທີ 9. ມາເບິ່ງກັນວ່າແຕ່ລະປະເທດມີອັດຕາຮູ້ໜັງສືຫຼາຍໜ້ອຍສ່ຳໃດ. ອັນດັບ 1 ປະເທດທີ່ມີອັດຕາການຮູ້ໜັງສືສູງທີ່ສຸດ ໄດ້ແກ່ ສິງກະໂປ ແລະ ບຣູໄນ ສະເລ່ຍ 98% ຂອງຈຳນວນປະຊາກອນ. ອັນດັບ 2 ມີທັງໝົດສີ່ປະເທດທີ່ຢູ່ໃນອັນດັບດຽວກັນ ເຊັ່ນ ອິນໂດເນເຊຍ, ມາເລເຊຍ, ຟີລິບປິນ ແລະ ຫວຽດນາມ, ໂດຍອັດຕາຄົນຮູ້ໜັງສືຢູ່ທີ່ 96%. ອັນດັບທີ 7 ປະເທດໄທຢູ່ທີ່ 94%. ອັນດັບທີ 8 ມຽນມາຢູ່ທີ່ 89%. ອັນດັບ 9 ສປປ ລາວຢູ່ທີ່ 88% ແລະ ອັນດັບ 10 ຄືກຳປູເຈຍຢູ່ທີ່ 84%. ຕົວເລກເຫຼົ່ານີ້ສະທ້ອນເຖິງຄວາມທ້າທາຍທີ່ຈະຕາມມາໃນອະນາຄົດ. ເຫັນໄດ້ວ່າປັດຈຸບັນ ສປປ ລາວຍັງຄົງປະເຊີນກັບຄວາມທ້າທາຍຢ່າງຫຼວງຫຼາຍໃນເລື່ອງຂອງການສຶກສາ, ໂດຍສະເພາະຢ່າງຍິ່ງໃນເຂດຊົນນະບົດທີ່ມີໂອກາດເຂົ້າເຖິງການສຶກສາໜ້ອຍກວ່າ. ທຸກທ່ານຄິດເຫັນແນວໃດ? ຮ່ວມສະແດງຄວາມຄິດເຫັນກັນເຂົ້າມາໄດ້. ນ້ຳອົບ ທຳມະວົງ ລາຍງານ. ແລະ ທ້າຍນີ້ຕ້ອງຂໍຂອບໃຈສຳລັບການຕິດຕາມຂ່າວສານຈາກທາງ Target Magazine ແລະ ຢ່າລືມໄປກົດໄລ, ກົດແຊ, ກົດຕິດຕາມ, ກົດ Subscribe ທຸກຊ່ອງທາງອອນລາຍຂອງພວກເຮົາ ເພື່ອຈະບໍ່ພາດຂ່າວສານດີໆຈາກທາງ Target Magazine.